ສະບາຍດີທຸກຄົນ ສະບາຍດີພີ່ນ້ອງຝັ່ງລາວຝັ່ງໄທ ແລະ ຢູ່ຕ່າງປະເທດເດີ. ເອົາ ມື້ນີ້ມາພົບມາພໍ້ຍາມມື້ເຊົ້າເນາະ ບັນຍາກາດ ພາຊົມບັນຍາກາດຍາມມື້ເຊົ້າ ແດດອ່ອນໆ ຕາເວັນກຳລັງຂຶ້ນ ຊົມຖະໜົນຫົນທາງທີ່ສ້າງສຳເລັດແລ້ວເນາະ ສ້າງໃໝ່. ມີຫຼາຍຄົນຖາມເຂົ້າມາເນາະ ມີ FC ຖາມເຂົ້າມາວ່າ ເຫັນແຕ່ຖ່າຍລົງແລ້ວບໍ່ ຖະໜົນໜ້າບ້ານພໍ່ນ້ອງບອນ ຄືບໍ່ເຫັນຖ່າຍລົງ ເຫັນຖ່າຍຍາມໃດກໍບໍ່ເຫັນແລ້ວ ເຮັດແຕ່ດົນແລ້ວ ແລ້ວລະບໍ່? ມື້ນີ້ກໍຊິໄດ້ມາຖ່າຍໃຫ້ເບິ່ງເນາະ ມາອັບເດດໃຫ້ເບິ່ງ. ເອົາ ຊົມໄປນຳກັນທຸກຄົນ. ເພິ່ນກໍຂີດເສັ້ນທາງມາຫຼອກມາລາຍຮຽບຮ້ອຍແລ້ວ ປະມານນີ້ແຫຼະ. ອັນນີ້ກໍໜ້າຮ້ານພໍ່ນ້ອງບອນເອງເນາະ. ຮ້ານຕັດຜົມບໍ່ທັນເປີດ ດຽວຊິໄປວຽກນອກຈັກໜ່ອຍ ຈະເຂົ້າມາເປີດ. ນີ້ກະທາງແຍກ ສາມແຍກເຂົ້າວັດ ເຂົ້າໄປວັດຜາຂາວ. ກຳແພງເຮືອນຫຼັງນີ້ກະເຮັດຮຽບຮ້ອຍ ທາສີຮຽບຮ້ອຍແລ້ວ ສວຍງາມ. ຍັງແຕ່ດິນທາງຂ້າງນີ້ຍັງວ່າງ ເພິ່ນບໍ່ທັນໄດ້ມາເຮັດ. ມີແຜນຊິເຮັດຫ້ອງແຖວຈັກສອງຊັ້ນບໍ່ຈັກ. ເອົາ ຍ່າງໄປເບິ່ງສີ່ແຍກນຳກັນເນາະທຸກຄົນ. ເວັນກຳລັງຂຶ້ນ ກຳລັງຂຶ້ນເນາະ ປະມານ 7 ໂມງເຄິ່ງ 8 ໂມງຫຍັງ. ແດດອ່ອນໆ ພໍດີຕ້ອງສາຍຕາ. ສີ່ແຍກນຳກັນເນາະ ແລ້ວກະຊິພາໄປເບິ່ງບ້ານເຮືອນຫຼັງໃໝ່ທີ່ເປັນຂ່າວດັງໆ ທີ່ເຈົ້າຂອງເຮືອນເສຍຊີວິດ. ເພິ່ນກະເຮັດແລ້ວເບິດແລ້ວເນາະ ຖະໜົນຫົນທາງກະດີ ກະແລ້ວບໍ່ດົນດອກ ປະມານເດືອນໜຶ່ງນີ້ແຫຼະ. ຄິດວ່າຈະຖ່າຍຫຼາຍມື້ແຫຼະ ແຕ່ບໍ່ໄດ້ຖ່າຍ. ດຽວມື້ນີ້ມີໂອກາດກະໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນ. ຕອນນີ້ເພິ່ນກະກຳລັງຕິດຕັ້ງໄຟໂຊລາເຊວເນາະ ຕາມແຕ່ລະເສັ້ນທາງເນາະ ໃກ້ຈະແລ້ວແລ້ວ ຍັງໜ້ອຍດຽວ ແຕ່ທາງບ້ານພໍ່ນ້ອງບອນນະ ເສັ້ນນັ້ນຍັງໜ້ອຍດຽວ ແຕ່ເສັ້ນສາມເສັ້ນນີ້ແລ້ວເບິດແລ້ວເນາະ ແຈ້ງສະຫວ່າງແລ້ວ. ຍາມມື້ຄືນບໍ່ເປັນຕາຢ້ານຄືແຕ່ກ່ອນແລ້ວ. ຢູ່ຂວາມາໜ້ອຍໜຶ່ງກໍເຫັນເຮືອນຫຼັງໃໝ່ ຂ່າວດັງໆ ມີເຈົ້າຂອງເສຍຊີວິດ ສູນຄວາມງາມ. ຮຽບຮ້ອຍແລ້ວ ລົດກະແລ່ນສະດວກສະບາຍແລ້ວ. ບໍ່ເປັນຂີ້ຝຸ່ນຂີ້ຕົມຄືແຕ່ກ່ອນແລ້ວ. ແຕ່ກີ້ແຖວນີ້ ໂອ້ຍ ບໍ່ໃຫ້ເວົ້າ. ຍາມແລ້ງກໍຝຸ່ນ ຍາມຝົນກໍຕົມ. ນີ້ເຮືອນທີ່ເປັນຂ່າວດັງໆ ໄຟໄໝ້ ເພິ່ນກໍຍັງບໍ່ທັນໄດ້ທຸບດອກ ເພິ່ນຍັງເອົາຜ້າກັ້ງໄວ້ຢູ່. ຂ້າງໆກໍສູນຄວາມງາມ ຂອງເຈົ້າດຽວ ຂອງເຈົ້າຂອງເຮືອນໄຟໄໝ້. ເອົາ ຍ່າງໄປເບິ່ງແຍກທາງຊ້າຍມືກ່ອນເນາະ. ເພິ່ນກະເຮັດແລ້ວ ຖືວ່າສົມບູນແລ້ວ ລົດກະທ່ຽວບໍ່ຂາດສາຍແລ້ວ ຕາມຖະໜົນຫົນທາງ. ມີລົດແລ່ນໄປແລ່ນມາຕະຫຼອດ. ຕໍ່ໄປອະນາຄົດ ເ ພິ່ນອາດຈະໃສ່ໄຟແດງເນາະ ສີ່ແຍກນີ້ ເພາະວ່າລົດມາຈະເອກັນເນາະ ມາທັງ ພ້ອມກັນທັງສີ່ເສັ້ນເນາະ ມາເຈີກັນ ສີ່ແຍກຈະເອກັນ. ຕໍ່ໄປອະນາຄົດຕ້ອງໄດ້ໃສ່ໄຟແດງແລ້ວ ອັນຕະລາຍ ສີ່ແຍກ. ໃສ່ເບິດແລ້ວເດ້ ຍັງແຕ່ທາງພໍ່ນ້ອງບອນຍັງບໍ່ທັນ ຍັງແຕ່ທາງນຳບໍ່ທັນໄດ້ໃສ່ ຍັງໜ້ອຍໜຶ່ງ. ພໍແລ້ວ ພໍແລ້ວ. ນີ້ແຫຼະ ຍາມເຊົ້າລົດບໍ່ທັນຫຼາຍ ສວຍໆໄປແລ້ວລົດຫຼາຍ. ດຽວເບິດແລ້ວ ເບິດແລ້ວ ເບິດສົມບູນ ເບິດສີ່ເສັ້ນນະ ມາຈອດກັນສີ່ແຍກ ເສັດສົມບູນ. ໄຟເຍືອງທາງກໍໃສ່ແລ້ວ ໂຊລາເຊວ. ຍ່າງກັບ. ເບິ່ງສີ່ມຸມ ຕຶກເຈັດຊັ້ນ ຂ້າງເຮືອນໄຟໄໝ້ ເປັນຂ່າວດັງໆ. ໃສ່ປ້າຍທາງມ້າລາຍ ທາງຂ້າມທາງ. ແສງຕາເວັນ ຕາເວັນກຳລັງຂຶ້ນຟ້າ ສວຍງາມ. ສີ່ແຍກ. ງາມບໍ່ພີ່ນ້ອງ ງາມບໍ່? ທາງໃໝ່ ແລ້ວຮຽບຮ້ອຍ ເສັດສົມບູນ ປະມານນີ້ແຫຼະທຸກຄົນ. ຕະກີ້ເປື້ອນ ຍາມຝົນນີ້ກໍເປື້ອນ ຍາມແລ້ງກໍໄງ ນີ້ໄຄແນ່ແລ້ວ ຮຽບຮ້ອຍແລ້ວ. ເສົາສັນຍານໄຟຈະລາຈອນ ເສົາສັນຍານໄຟເຕືອນ. ອັນນີ້ຕໍ່ເສົາຊິໃສ່ໄຟໂຊລາເຊວ ຍັງທາງນີ້ແຫຼະ ຍັງບໍ່ທັນໄດ້ໃສ່ແລ້ວ ໄດ້ສາມເສັ້ນໃສ່ແລ້ວເບິດແລ້ວ ສົມບູນເບິດແລ້ວ ທາງເຂົ້າວັດ ທາງເຂົ້າວັດບ້ານຜາຂາວ ກໍໄປສີ່ແຍກ. ຮ້ານຕັດຜົມຂອງນ້ອງບອນ. ດິນຂ້າງໆ ເພິ່ນຍັງບໍ່ທັນມາປຸກເຮືອນ ຊິເຮັດຫ້ອງແຖວສອງຊັ້ນ ທາງແລ້ວເບິດແລ້ວ ຈັກໜ້ອຍເພິ່ນກໍມາເຮັດແລ້ວ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລ້ວພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ ຝາກໄວ້ສ່ຳນີ້ກ່ອນທຸກຄົນ ຄລິບນີ້ ເອົາໄວ້ເຈີກັນຄລິບໜ້າເນາະ. ບາຍບາຍທຸກຄົນ ພົບກັນໃໝ່ຄລິບໜ້າ.